ແລະ ຕໍ່ຈາກນັ້ນທ່ານຜູ້ຊົມ ເຮົາຈະໄປຕໍ່ກັນທີ່ທາງຕຳຫຼວດຈະລາຈອນເມືອງໄຊເສດຖາ ກໍຖືວ່າໃນອາທິດທີ່ຜ່ານມານີ້ ກໍຖືວ່າໄດ້ສືບຕໍ່ໃນການລົງແກ້ໄຂສະພາບບັນຫາປາກົດການຫຍໍ້ທໍ້. ໜຶ່ງໃນນັ້ນກໍແມ່ນວ່າເລື່ອງການກວດກາຍານພາຫະນະທີ່ມີການດັດແປງສະພາບເຕັກນິກບໍ່ຖືກຕ້ອງຕາມລະບຽບກົດໝາຍ. ຊຶ່ງວ່າໃນໄລຍະຜ່ານມານີ້ ເວົ້າເລື່ອງການຈັດຕັ້ງປະຕິບັດ ກໍຄືວຽກງານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຢູ່ໃນສັງຄົມ ເວົ້າລວມສະເພາະກໍແມ່ນການແກ້ໄຂບັນຫາລົດທີ່ວ່າມີການດັດແປງສະພາບເຕັກນິກ ບັນຫາການເຄື່ອນໄຫວຂອງຊາວໜຸ່ມໄວໜຸ່ມທີ່ມີການຫຼິ້ນກິນຟຸມເຟືອຍນີ້ ການຂັບຂີ່ຍານພາຫະນະເປັນເພິ່ງເປັນແພ ນຳໃຊ້ລົດໃຊ້ຖະໜົນບໍ່ຖືກຕ້ອງຕາມລະບຽບກົດໝາຍ. ເຈົ້າ ເຊິ່ງເຈົ້າໜ້າທີ່ຕຳຫຼວດຈະລາຈອນ ປກສ ເມືອງໄຊເສດຖາ ໄດ້ລົງກວດສະພາບເຕັກນິກລົດຢູ່ສອງໂຮງຮຽນ ມີໂຮງຮຽນມັດທະຍົມສົມບູນມິດຕະພາບລາວຫວຽດ ແລະ ໂຮງຮຽນມັດທະຍົມສົມບູນ SOS ວຽງຈັນ ເຊິ່ງນຳພາໂດຍແມ່ນທ່ານຮ້ອຍເອກ ເງິນ ມິດຕະພອນ ຫົວໜ້າໜ່ວຍງານໂຄສະນາກອງຮ້ອຍຈະລາຈອນເມືອງໄຊເສດຖາ ພ້ອມດ້ວຍຄະນະ. ເຈົ້າ ຊຶ່ງວ່າໃນໄລຍະຜ່ານມານີ້ເນາະ ກໍຖືວ່າທາງເຈົ້າໜ້າທີ່ກໍໄດ້ເອົາໃຈໃສ່ເປັນປະຈຳໃນການລົງກວດກາຍານພາຫະນະຂອງບັນດານ້ອງໆນັກຮຽນ ກໍຄືຊາວໜຸ່ມໄວໜຸ່ມນີ້ເນາະ ຕາມສະຖານທີ່ໂຮງຮຽນຕ່າງໆເນາະ ຊຶ່ງວ່າໃນອາທິດນີ້ກໍໄດ້ລົງຢູ່ສອງໂຮງຮຽນ. ເຈົ້າ. ໃນນັ້ນທ່ານຜູ້ຊົມ ເວົ້າເລື່ອງການດັດແປງສະພາບເຕັກນິກຂອງບັນດານັກຂັບຂີ່ຂອງພວກເຮົານີ້ເນາະ ກໍຖືວ່າມີສິ່ງທີ່ວ່າທ້າທາຍຫຼາຍສິ່ງຫຼາຍຢ່າງ ເປັນຕົ້ນແມ່ນການນຳໃຊ້ຍານພາຫະນະທີ່ບໍ່ຖືກຕ້ອງຕາມລະບຽບກົດໝາຍແລ້ວ ຍັງສົ່ງຜົນກະທົບໂດຍກົງຕໍ່ການດຳລົງຊີວິດຂອງພໍ່ແມ່ປະຊາຊົນ ຢູ່ໃນແຄມຂ້າງ ເປັນຕົ້ນແມ່ນການດັດແປງທໍ່ ໃຫ້ມີສຽງດັງເນືອງນັນ ລົບກວນສັງຄົມໃຫ້ບໍ່ມີຄວາມສະຫງົບ ບໍ່ມີຄວາມເປັນລະບຽບຮຽບຮ້ອຍ. ເຈົ້າ ແລະ ນອກຈາກນັ້ນແລ້ວຍັງເປັນຊ່ອງວ່າງໃຫ້ກຸ່ມຄົນບໍ່ດີທີ່ນຳໃຊ້ຍານພາຫະນະເຄື່ອນໄຫວກໍ່ອາຊະຍາກຳຕ່າງໆ ເປັນຕົ້ນແມ່ນປຸ້ນຈີ້ ຊິງຊັບ ລັກຊັບ ຂ້າຟັນລັນແທງ ແລະ ບັນຫາອື່ນໆ. ແມ່ນແລ້ວ ລວມໄປເຖິງບັນຫາການເກີດອຸບັດຕິເຫດ ຖ້າຫາກວ່າລົດບໍ່ໄດ້ມາດຕະຖານຕາມເຕັກນິກ ທ່ານຜູ້ຊົມ ມີການດັດແປງໃສ່ຕີນນ້ອຍ ບໍ່ມີແວ່ນລົດຈັ່ງຊີ້ນີ້ ແນ່ນອນກໍມີຄວາມສ່ຽງຕໍ່ການເກີດອຸບັດຕິເຫດສູງ. ເຈົ້າ ພ້ອມດຽວກັນນັ້ນ ທາງເຈົ້າໜ້າທີ່ໄດ້ລົງກວດກາຢູ່ສອງໂຮງຮຽນ ສະເພາະໂຮງຮຽນ ໄດ້ພົບລົດຈຳນວນເກົ້າຄັນເນາະ ໂຮງຮຽນມັດທະຍົມສົມບູນມິດຕະພາບລາວຫວຽດນີ້ມີແປດຄັນ ທີ່ມີການດັດແປງສະພາບເຕັກນິກ. ໂຮງຮຽນມັດທະຍົມສົມບູນ SOS ວຽງຈັນ ພົບໜຶ່ງຄັນ. ເຈົ້າໜ້າທີ່ຈຶ່ງໄດ້ນຳເອົາລົດດັ່ງກ່າວນີ້ໄປໄວ້ທີ່ຫ້ອງການ ເພື່ອໃຫ້ຜູ້ປົກຄອງ ກໍຄືບັນດາຜູ້ຂັບຂີ່ລົດນັ້ນໄປພົວພັນ ແລະ ເຈົ້າໜ້າທີ່ຈະມີການຈັດພິທີສຶກສາອົບຮົມ ແລະ ກໍເຮັດບົດບັນທຶກກັບຜູ້ຂັບຂີ່ໄວ້ເປັນຫຼັກຖານຕື່ມອີກ. ເຈົ້າ ເນາະ ຕອນນີ້ຕິດຕາມຊົມການໃຫ້ສຳພາດບາງຊ່ວງບາງຕອນຂອງທາງພາກສ່ວນທີ່ກ່ຽວຂ້ອງກັນກ່ອນ. ໃນນາມປະຕິບັດເນາະ ຕາມຄຳສັ່ງຂອງທ່ານລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບເນາະ ເວົ້າເລື່ອງວຽກງານແກ້ໄຂປາກົດການຫຍໍ້ທໍ້ ໂດຍສະເພາະກຸ່ມແກ້ງຂີ່ລົດກວນເມືອງເນາະ ດັດແປງສະພາບເຕັກນິກລົດເນາະ. ຈັ່ງຊັ້ນທາງກອງຮ້ອຍຈະລາຈອນເນາະ ເມືອງເສດຖາໄດ້ລົງກວດກາພາຫະນະຢູ່ຕາມໂຮງຮຽນເນາະ ທີ່ວ່າຂຶ້ນກັບ ປກສ ຂຶ້ນກັບຂອບເຂດເມືອງໄຊເສດຖານີ້ເນາະ. ມາໂຮງຮຽນຕົວນີ້ກໍເປັນໂຮງຮຽນທີຫ້າເນາະ ທີ່ວ່າໂຮງຮຽນ SOS ນີ້ ພວກເຮົາໄດ້ລົງກວດກາພາຫະນະຂອງນັກຮຽນນີ້ແຫຼະເນາະ ທີ່ວ່າດັດແປງສະພາບເຕັກນິກລົດນີ້. ຄັນທີ່ວ່າດັດແປງຮ້າຍແຮງ ພວກເຮົາກໍໄດ້ເອົາລົດຈຳນວນດັ່ງກ່າວນີ້ເຂົ້າເມືອຫ້ອງການເນາະ ເພື່ອເຊີນເອົາຜູ້ປົກຄອງຂອງນັກຮຽນເນາະ ໂດຍການໃຫ້ຄວາມຮ່ວມມື ທາງໂຮງຮຽນກໍມີຄວາມຮ່ວມມືຢ່າງຄັກແນ່ເນາະ ແລ້ວກໍໄດ້ເຊີນເອົາຜູ້ປົກຄອງຫັ້ນ ເພື່ອແກ້ໄຂເອົາຜູ້ກ່ຽວນີ້ໄປຂຽນໃບປະຕິຍານເນາະ ເພື່ອໃຫ້ຜູ້ກ່ຽວມີການປ່ຽນແປງເນາະ ແລ້ວເຮົາກໍໄດ້ປັບໃໝຕາມດຳລັດ 188 ນັ້ນເນາະ ຂອງທາງນາຍົກເພິ່ນວາງໄວ້ຫັ້ນເນາະ. ເລື່ອງການກວດກາເນາະ ລົດທີ່ວ່າດັດແປງສະພາບນີ້ ຄັນຖ້າວ່າໂຕໃດທີ່ມັນຜິດຈາກໂຮງງານ ພວກເຮົາກໍຈະໄດ້ເອົາເຄື່ອງອຸປະກອນເດີມຫັ້ນມາແປງເຂົ້າຄືນເນາະ. ໂຕທີ່ດັດແປງສະພາບ ເປັນຕົ້ນແມ່ນຢາງນ້ອຍບໍ ຫຼືວ່າທໍ່ສູດທີ່ມັນເຮັດສຽງເນືອງນັນຫັ້ນນະ ພວກເຮົາຈະໄດ້ຍຶດ ແລ້ວກໍທຳລາຍຖິ້ມເນາະ. ເລື່ອງທໍ່ ເລື່ອງຢາງນ້ອຍ ພວກກໍມີການປາດຖິ້ມ ໃຫ້ແປງໃຫ້ມ້າງກັບຄືນສະພາບເດີມ ແລ້ວກໍປັບໃໝຕາມດຳລັດ 188 ເນາະ. ເລື່ອງແກ້ໄຂ ຄອດແກ້ໄຂພວກເຮົາເປັນອັນນັ້ນ ຮຽກຮ້ອງໄປທາງຜູ້ປົກຄອງເນາະ ໂດຍສະເພາະແມ່ນພະນັກງານການ ຫົວໜ້າພະນັກງານຕ່າງໆຫັ້ນແຫຼະ ຫົວໜ້າຄອບຄົວເນາະ ໃຫ້ບັນດາທ່ານມີເງິນຊື້ລົດຊື້ລາງໃຫ້ລູກຂີ່ທ່ຽວຮຽນເນາະ ໃຫ້ຕັກເຕືອນເຂົາເຈົ້າ ບໍ່ໃຫ້ເຂົາເຈົ້າດັດແປງດັດແກ້ເລື່ອງສະພາບເຕັກນິກລົດເນາະ. ອີງໃສ່ອຸບັດຕິເຫດຊຸມື້ນີ້ລ້ວນແລ້ວແຕ່ແມ່ນລົດຈັກເປັນຕົ້ນເຫດເນາະ ທີ່ພາໃຫ້ເກີດອຸບັດຕິເຫດ ໃສ່ຢາງນ້ອຍບໍ ບໍ່ຮັບປະກັນ ປາດເບາະ ໃສ່ທໍ່ສູດເນາະ. ອັນນີ້ລະພວກເຮົາເຫັນມາຫຼາຍໆເຫດການທີ່ມັນພົ້ນເດັ່ນຂຶ້ນຢູ່ໃນສັງຄົມປັດຈຸບັນນີ້ ກາງຄືນມາກໍຂີ່ລົດເປັນເພິ່ງເປັນແພ ຈັ່ງຊັ້ນເຮົາຈຶ່ງຝາກໃຫ້ຜູ້ປົກຄອງນີ້ຕ້ອງໄດ້ຕິດຕາມຢ່າງໃກ້ຊິດເນາະ. ບາງເທື່ອຢູ່ຕໍ່ໜ້າພໍ່ຕໍ່ໜ້າແມ່ນີ້ ເຂົາເຈົ້າກໍຊິເປັນຄົນດີເລື່ອງລູກເລື່ອງເຕົ້ານີ້ ເພາະວ່າເຫດການມັນມາອາທິດແລ້ວນີ້ເນາະ ເຊື່ອວ່າແຕ່ລູກນີ້ໄປໂຮງຮ່ຳໂຮງຮຽນ ຈົນກວ່າວ່າລູກຫັ້ນເກີດອຸບັດຕິເຫດ ພໍ່ແມ່ຍັງຮູ້ວ່າລູກບໍ່ເຂົ້າຫ້ອງຮຽນເນາະ. ອັນນີ້ກໍເປັນສາເຫດໜຶ່ງທີ່ວ່າພໍ່ແມ່ນີ້ກໍປະປ່ອຍລະເລີຍຫັ້ນແຫຼະ ເລື່ອງລູກເລື່ອງເຕົ້າ. ເພາະອີງໃສ່ນັກຮຽນທຸກມື້ນີ້ມັນອາໄສຊ່ອງວ່າງຕອນໄປຮຽນເພີ່ມເນາະ ຄັນເລີກຈາກຮຽນເພີ່ມແລ້ວຂີ່ລົດເປັນຜຶ່ງເປັນແພເນາະ. ອັນນີ້ເຫດການນີ້ມັນພົ້ນເດັ່ນຂຶ້ນຢູ່ໃນສັງຄົມເນາະ. ຈັ່ງຊັ້ນຈຶ່ງຝາກເຕືອນເຖິງຜູ້ປົກຄອງຫັ້ນແຫຼະ. ເຈົ້າ, ຂ້າພະເຈົ້າຊື່ອາຈານກອງແສງ ຈັນທິລາ, ຜູ້ອຳນວຍການໂຮງຮຽນ SOS ວຽງຈັນເນາະ. ຂ້າພະເຈົ້າຂໍຝາກເຕືອນເຖິງນ້ອງນັກຮຽນໝົດທຸກຄົນທີ່ວ່າໃຊ້ພາຫະນະທ່ຽວມາໂຮງຮຽນຫັ້ນນະ ຖືວ່າໃຫ້ຢູ່ໃນສະພາບທີ່ວ່າປົກກະຕິ, ບໍ່ໃຫ້ດັດແປງສະພາບ, ບໍ່ໃຫ້ປ່ຽນທໍ່ ແລ້ວກໍບໍ່ໃຫ້ ເອີ້ນວ່າປ່ຽນຕີນ ຫຼືວ່າອື່ນໆຫັ້ນນະ, ບໍ່ໃຫ້ດັດແປງສະພາບເວົ້າລວມເນາະ. ແລ້ວກໍຢາກໃຫ້ຂີ່ລົດຂີ່ມານຳທາງຫັ້ນນະ ໃຫ້ລະມັດລະວັງ ແລ້ວກໍໃຫ້ໃສ່ໝວກກັນກະທົບເນາະ. ອັນນີ້ແມ່ນຖືວ່າການປ້ອງກັນຊີວິດ ແລະ ຊັບສິນເນາະ. ແລ້ວກໍຂໍຝາກເຖິງຜູ້ປົກຄອງນັກຮຽນແດ່ ທີ່ວ່າກ່ຽວກັບການໃຊ້ພາຫະນະນັ້ນ ຢາກໃຫ້ຜູ້ປົກຄອງຫັ້ນເບິ່ງຄືນຕື່ມວ່າລູກຫັ້ນນະ ໃຊ້ລົດຫັ້ນນະ ຖືກລະບໍ່ ຖືກຕ້ອງລະບໍ່ ເພາະວ່າພາຫະນະແມ່ນຜູ້ປົກຄອງເປັນຜູ້ຊື້ໃຫ້. ສະນັ້ນຫັ້ນນະ ການດັດແປງສະພາບຕ່າງໆຫັ້ນນະ ມັນກໍຈະຜ່ານຫາຜູ້ປົກຄອງເນາະ. ອັນນີ້ຢາກຝາກເຖິງຜູ້ປົກຄອງ ຢາກໃຫ້ເບິ່ງ ແລະ ກໍແນະນຳລູກຫຼານຊ່ວຍແດ່ ແລ້ວກໍການໄປການມາໃຫ້ລະມັດລະວັງເນາະ ຖືວ່າ ແລ້ວກໍໃຫ້ໃສ່ໝວກກັນກະທົບ ແລ້ວກໍໃຫ້ມີໜັງສືຄົບຖ້ວນ. ຢາກຂໍຝາກເຖິງເປັນອັນນັ້ນເນາະ. ຂໍຂອບໃຈ.